ສະບາຍດີ FC ມື້ນີ້ກໍພົບກັບອຳຄາ ສຸລິນທອງເນາະ ພົບກັນເຊັ່ນເກົ່າເຊັ່ນເຄີຍ. ມື້ນີ້ກໍຈະພາທ່ານຜູ້ຊົມເນາະ ໄປອອກແຮງງານນຳກັນເນາະ ເຊິ່ງມື້ນີ້ກໍຊິໄດ້ມາຕັດຫຍຸກຕັດຫຍ້າຄັນນາສະກ່ອນ ເພາະວ່າຄັນນາຕິບກາຍ ຖືວ່າຫຼາຍເດືອນພໍສົມຄວນແລ້ວເນາະ ຖືວ່າໄຮ່ນາຕາກ້າກໍຕິບ. ມື້ນີ້ກໍຊິໄດ້ພາທ່ານຜູ້ຊົມໄປເລາະລຽບເບິ່ງ ແລ້ວກໍຊິໄດ້ຕັດຫຍຸກຕັດຫຍ້າໄປພ້ອມກັນ ເພື່ອວ່າໃຫ້ມັນກ້ຽງ ບໍ່ໃຫ້ອັນນ່າໜູມາທຳລາຍເນາະ. ຕອນນີ້ກໍເຂົ້າກຳລັງພໍດີ ໃກ້ໆຈະໝານແລ້ວກັນແດ່ເນາະ ຕັດໃຫ້ມັນສະອາດສະອ້າງ ງາມຫູງາມຕາເນາະ. ຈັ່ງໃດກໍຂໍໃຫ້ກົດໄລກົດແຊໃຫ້ແດ່ເດີ ເປັນກຳລັງໃຈໃຫ້ກັນແດ່ເນາະ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປໃຫ້ທ່ານຜູ້ຊົມໄດ້ຮັບຊົມນຳກັນເນາະ. ຈັ່ງນີ້ແຫຼະ ຄົນເຮັດໄຮ່ເຮັດນາເນາະ ລູກຊາວໄຮ່ຊາວນາ ມັນຕ້ອງອົດທົນລຳບາກໄປຈັ່ງນີ້ກັນແດ່ເນາະ. ເປັນຈັ່ງໃດນັ້ນ ຈະພາທ່ານຜູ້ຊົມໄປຊົມພາບບັນຍາກາດຕາມທ້ອງທົ່ງນາເນາະ ໄປກັນເລີຍ. ຖືວ່າມື້ນີ້ເນາະ ທົ່ງນາ ໂອ້ ໄດ້ໄປເຫັນທົ່ງນາແລ້ວກໍຊື່ນອົກຊື່ນໃຈເນາະ ທົ່ງນາຂຽວງາມດີເນາະ. ແຕ່ວ່າມາເບິ່ງຄັນນານີ້ຕິ ຄັນນານີ້ກໍຈະຕຶບໄປເນາະ ເບິ່ງແບບນີ້ແຫຼະ. ແຕ່ວ່າຝັ່ງໜຶ່ງນາເຂົາເຈົ້າເນາະ ໄດ້ຕັດໄປແລ້ວເນາະ. ຕໍ່ໜ້າພຸ້ນກໍຈະເປັນຖຽງນາເນາະ ທັງສອງເຈົ້າຫັ້ນແຫຼະເນາະ. ເບື້ອງຊ້າຍມືກໍແມ່ນຂອງອັນນ່າ ໝູ່ຢູ່ບ້ານດຽວກັນເນາະ. ເບື້ອງຂວາມືພຸ້ນກໍຈະແມ່ນຖຽງນາຂ້າພະເຈົ້າເນາະ ທີ່ວ່າມີລົດຈັກຈອດຢູ່ໃນຫັ້ນເນາະ. ແລະ ໄຮ່ນີ້ກໍຈະແມ່ນນາຂ້າພະເຈົ້າເອງ. ເບິ່ງແຕ່ຄັນນາ ໂອ້ ທ່ານຜູ້ຊົມເອີຍ ຄັນນານີ້ໂຄດຕຶບເລີຍ ເບິ່ງ. ໄຮ່ນີ້ກໍຈະເປັນໄຮ່ຕາກ້າເນາະ ໄຮ່ຕາກ້າ ເບິ່ງກໍຄັນນາກໍຕຶບແທ້ຕຶບວ່າ ເບິ່ງຫຍ້ານີ້ນະ ທ່ານຜູ້ຊົມເອີຍ. ໂທ້ໆ ເກືອບພຽງກົກເຂົ້ານີ້ ທ່ານຜູ້ຊົມ. ຖືວ່າເຂົ້າກໍ ໄຮ່ນີ້ກໍອາດຈະເຫຼືອງກັນແລ້ວເນາະ ບໍ່ງາມປານໃດເນາະ. ມາເບິ່ງໄຮ່ນີ້ກັນ ຄັນນີ້ເນາະ ທ່ານຜູ້ຊົມ ເບິ່ງ ຕຶບແທ້ຕຶບວ່າ. ໂຕນີ້ແມ່ນທົ່ງນາທີ່ບ່ອນໃຫຍ່ກ່ອນເພິ່ນເນາະ ຖືວ່າກວ້າງກ່ອນເພິ່ນແຫຼະໂຕນີ້ນະ. ຊິໄດ້ມາຕັດຄັນນາໂຕນີ້ແດ່ ແຕ່ຕອນນີ້ກໍຊິໄດ້ຍ່າງໄປພຸ້ນແຫຼະ ຕັດຢູ່ພຸ້ນ ບ່ອນຕໍ່ໜ້າພຸ້ນແຫຼະ ບ່ອນຈະມີດອກຕົ້ນກົກໄມ້ສັກພຸ້ນແຫຼະ ຢູ່ພຸ້ນທາງໜ້າພຸ້ນແຫຼະເນາະ. ຫາກວ່າຕັດໂຕຢູ່ຮ່ອງພຸ້ນສຳເລັດຮຽບຮ້ອຍແລ້ວກໍຊິໄດ້ຂຶ້ນມາ ແລ້ວກໍຊິໄດ້ມາຕັດໂຕນີ້ເນາະ. ຄືຊິໄດ້ຂຶ້ນມາຕັດໂຕນີ້. ໂຕນີ້ຖືວ່າເປັນບ່ອນໃຫຍ່ ບ່ອນຈຸດລວມເນາະ ທ່ານຜູ້ຊົມຈາ. ຕອນນີ້ກໍຍັງຈະມີໄຂ່ຫອຍຢູ່ ໄຂ່ຫອຍອັນນ່າ ຂຶ້ນມາໄຂ່ໃສ່ຕົ້ນເຂົ້າຢູ່ເນາະ. ນີ້ ຫອຍຂຶ້ນມາໄຂ່ໃສ່ຕົ້ນເຂົ້າເນາະ. ແຕ່ງປະລອຍປະລອຍໄດ໋ ປະລອຍປະລອຍໄຂ່ຫອຍນີ້. ມາເບິ່ງຄັນນີ້ ໂອ້ ຕຶບແທ້ຕຶບວ່າ. ເບິ່ງ ແມ່ນແຕ່ຫຍ້າຄາ ບັກຕຶບ ໜໍ່ຫຍ້າຄາເນາະ. ເບິ່ງຕົ້ນຫຍ້າຄານີ້ ທັງສອງຟາກນີ້ຖືວ່າເຕັມໄປໝົດເລີຍ. ຖືວ່າ ໂອ້ ຄັນຢຽບຖືກໜໍ່ມານີ້ໂຄດເຈັບເລີຍ ຫຍ້າຄາ. ໂອ້ຍ ນົກ ທ່ານຜູ້ຊົມ ໄປລະ ບິນໄປລະ. ຢູ່ນີ້ຍັງມີໄຂ່ຫອຍຢູ່ ຫອຍຍັງມາໄຂ່ໃສ່ຢູ່. ຍັງໄປເລີຍ ໄປເລີຍ ຄິດວ່າບໍ່ມີແລ້ວ ຍັງມີຢູ່ເນາະ ໄຂ່ຫອຍເນາະ. ເບິ່ງ ນີ້ກະຕິບຫອຍກະ ໄຂ່ຫອຍກະມີ. ເບິ່ງ ຄັນນີ້ຄັນໃຫຍ່ເດ້ ປາດໂທ້ ໂຄດຕິບເລີຍ. ຫຍ້າຫຍັບແດ່ ໂອ້ ຫຍ້າຫຍັບນີ້ຢຽບກະເຈັບເດ້. ໂອ້ ໄຮ່ນີ້ນີ້ບໍ່ມີນ້ຳເລີຍ ນ້ຳແຫ້ງເລີຍ ໄຮ່ນີ້ບໍ່ມີນ້ຳ. ໄຮ່ນີ້ກໍນ້ຳແຫ້ງໝົດ. ໂອ້ ໂທ້ ຕາຍແລ້ວ ນ້ຳບໍ່ມີນີ້ ຖືວ່າການເກັບກ່ຽວຜົນໄດ້ຮັບມາກໍບໍ່ເຕັມເມັດເຕັມໜ່ວຍແລ້ວເນາະ. ຖືວ່າຈອມປວກເນາະ ຍັງສອງໜ່ວຍເນາະ ຍັງບໍ່ໄດ້ເອົາອອກເທື່ອເນາະ ຄັນນີ້ກັບທາງໜ້າພຸ້ນເນາະ. ໂອ້ ມາເບິ່ງຄັນແຫ້ວເດີ. ໂອ້ ແຫ້ວລັ່ນແລ້ວ ແຕ່ບໍ່ຖືກ ບໍ່ຖືກນົກແຮວນະ ລັ່ນແລ້ວທ່ານຜູ້ຊົມ. ອໍ ບໍ່ຖືກນົກ ບໍ່ໄດ້ນົກຊ້ຳ. ເບິ່ງ ໂອ້ຍ ມາໄຮ່ນີ້ກໍດິນແຕກຄາບໝົດ ນ້ຳນາກໍບໍ່ມີ ທ່ານຜູ້ຊົມເອີຍ ແຫ້ງໝົດກະແດງຈົນທ່ອນໄດ໋. ຈັ່ງໃດນໍ ເຂົ້ານີ້ຊິໄດ້ມີເມັດມີໜ່ວຍ ຈັ່ງໃດເຂົ້າຊິໄດ້ມີຮວງໃຫຍ່ຮວງຍາວ ເມັດເຕັມດີ. ເບິ່ງແຕ່ຄະນານີ້ເດີທ່ານຜູ້ຊົມເອີຍ ຕຶບແທ້ຕຶບວ່າ. ເທື່ອມາຄັ້ງນີ້ກໍເອົາໄຂ່ໄດ້ ບໍ່ຕຶບປານໃດ. ເບິ່ງນາເຂົາເຈົ້າເນາະ ບ່ອນທີ່ວ່າຫ້ອຍກິນ. ໂອ້ຍ ກະປູໂຕໃຫຍ່ໄດ໋ຢູ່ລຸ່ມພຸ້ນນະ. ບ່ອນຫ້ອຍກິນນີ້ຖືວ່າບໍ່ອອກເລີຍ ບໍ່ມີເລີຍເຂົ້າ. ສະບາຍດີທ່ານຜູ້ຊົມອີກຄັ້ງເນາະ. ຕອນນີ້ກໍຂ້າພະເຈົ້າກໍໄດ້ມາຮອດນາໂຕທີ່ຂ້າພະເຈົ້າຊິໄດ້ມາຕັດແລ້ວເນາະ ເປັນຈຸດທີ່ຊິມາຕັດຈຸດທຳອິດເນາະ. ພາຍຫຼັງທີ່ວ່າຕັດຈຸດນີ້ສຳເລັດຮຽບຮ້ອຍແລ້ວ ກໍຊິໄດ້ໄປຕັດຈຸດທີສອງ. ຈຸດທີສອງຫັ້ນເປັນຈຸດອັນນ່າ ຈຸດໃຫຍ່ເນາະ ບ່ອນຈຸດສູນລວມເນາະ ເປັນຈຸດໃຫຍ່ ຊິໄດ້ໄປຕັດໂຕນັ້ນເນາະ. ຕອນນີ້ກໍຊິພາທ່ານຜູ້ຊົມມາເບິ່ງຄັນນາເນາະ ຄັນນາຕຶບ ຫຼືວ່າແປນເນາະ. ເບິ່ງແຕ່ທາງຫຼັງພຸ້ນເນາະທ່ານຜູ້ຊົມ ເບິ່ງດອກຫຍ້າເຕັມ ເຫັນບໍ່ ຈັກຢູ່ທາງຫຼັງເນາະ. ກຽມແລ້ວເດ້ເນາະທ່ານຜູ້ຊົມ ເຫັນບໍ່ ຖືວ່າກຽມແລ້ວ ໝາກກິຕະຂອງຍີ່ປຸ່ນເນາະ. ຊິພາທ່ານຜູ້ຊົມໄປຮັບຊົມກັນເລີຍເນາະ ວ່າຄະນາມັນຕຶບ ຫຼືວ່າແປນເນາະ. ໄປເນາະ. ເອົາລະ ມາເບິ່ງທ່ານຜູ້ຊົມ ເບິ່ງຄະນາໂຕນີ້ ໂຄດເລີຍເນາະ ໂຄດຕຶບເລີຍເນາະ. ຈຸດທີໜຶ່ງທີ່ວ່າຂ້າພະເຈົ້າມາກໍຊິຕັດຈຸດນີ້ແຫຼະເນາະ ຊິໄດ້ຕັດຈຸດນີ້ເນາະ. ຖືວ່າໄຮ່ນາມີສີ່ຫ້າໄຮ່ເນາະ ຖືວ່າລຽບກັນໄປຕາມທາງໜ້າພຸ້ນແຫຼະເນາະ. ໄປທາງໜ້າພຸ້ນສີ່ຫ້າໄຮ່ລົງໄປ. ແຕ່ວ່າມາເບິ່ງຈຸດນີ້ເດ້ທ່ານຜູ້ຊົມ ປາດໂທ້ ໂຄດຕຶບຢູ່ຈອມປວກນີ້ນະ. ໄປເບິ່ງອີກມຸມໜຶ່ງກ່ອນເນາະ. ເອົາ ມາເບິ່ງມຸມນີ້ທ່ານຜູ້ຊົມເອີຍ ມາເບິ່ງແຕ່ອັນນ່າ ຫຍ້າກັບຕົ້ນເຂົ້າເນາະ. ໂອ້ຍ ພຽງກັນເລີຍເນາະ ຫຍ້າກັບຕົ້ນເຂົ້ານີ້ ໂຄດຕຶບເລີຍ. ຕອນນີ້ກໍເຂົ້າກໍກຳລັງພໍດີຈະໝານແດ່ເນາະ ກຳລັງໝານແດ່ເນາະ. ນີ້ໃກ້ຈະຖອກແລ້ວ ກຳລັງໝານແລ້ວຕອນນີ້ນະ ກຳລັງໝານແລ້ວ ໃກ້ຈະຖອກແລ້ວ ເຫັນບໍ່? ນີ້ ໂຕນີ້ມັນກຳລັງຈະຖອດຮວງແລ້ວ ແຕ່ວ່າຫຍ້າເນາະ ຫຍ້າກໍງາມ ສ່ຳກົກເຂົ້າເລີຍເນາະ. ໂອ້ ນົກມາຫຼາຍແທ້ມື້ນີ້. ໂອ້ ນົກຫຍັງຂາວທ່ານຜູ້ຊົມ ພຸ້ນ ບິນທ້ອງຟ້າທຶດໆເລີຍ ມັນມາລົງບັກຫຼາຍ. ມັນຕື່ນຄົນບໍ່ ຫຼືວ່າແນວໃດ? ມັນຍ້າຍບ່ອນຫາຂົບຫາກິນບໍ່? ພຸ້ນ ຫຼາຍໂຕພໍສົມຄວນທ່ານຜູ້ຊົມເນາະ. ນີ້ກໍຈະເປັນຕອນເຊົ້າເດ້ ຕອນເຊົ້າຂອງວັນເສົາເນາະ. ເບິ່ງຄະນາໂຄດຕຶບເລີຍເນາະ. ເອົາລະ ບັດນີ້ຈະພາທ່ານຜູ້ຊົມໄປຕະລຸຍກັນເລີຍເນາະ ບໍ່ເວົ້າຫຼາຍໃຫຍ່ຫ່າງເນາະ ຊິພາທ່ານຜູ້ຊົມໄປຕັດຫຍ້າຄະນາກັນເລີຍເນາະ. ເພາະວ່າເສຍເວລາເນາະ ໃນການຕັດມື້ນີ້ເນາະ ເພາະວ່າເຮົາມີເວລາສັ້ນກັນແດ່ເນາະ. ເພາະສະນັ້ນໄປລຸຍກັນເລີຍເນາະ ໄປ. ຕອນນີ້ຖືວ່າກໍຕັດໄດ້ສຸດໜ້າຄັນໜຶ່ງແລ້ວເນາະ ໄຮ່ນີ້ເນາະ ໄຮ່ຂວາມືນີ້ເນາະ ຖືວ່າສຸດໜ້າ ແຕ່ວ່າຍັງທາງໜ້ານີ້ຍັງບໍ່ໄດ້ຕັດເທື່ອ ແຕ່ຕອນນັ້ນກໍເອົາພ້າມາຖາກແລ້ວຄັນນີ້ເນາະ ຈະໄດ້ສືບຕໍ່ຕັດໃຫ້ມັນແລ້ວຄັນນີ້ກ່ອນເນາະ ໄຮ່ນີ້ກ່ອນ ແລ້ວຈຶ່ງຈະສືບຕໍ່ທາງນີ້ເນາະ ໄປສືບຕໍ່ເນາະ. ຕອນນີ້ກໍຕັດຫຍ້າໄປກໍແລ້ວໄປແລ້ວເນາະ ໄຮ່ໜຶ່ງເນາະ ຖືວ່າເບື້ອງເຮົານີ້ຖືວ່າກ້ຽງໄປ ອ້ອຍໆແລ້ວເນາະ ກ້ຽງໄປມາບໆແລ້ວຕອນນີ້ນະ. ມີແຕ່ຕອນນີ້ຊິໃຫ້ທ່ານຜູ້ຊົມໄປເບິ່ງເນາະ ວ່າຈັ່ງໃດ ມັນເປັນແນວໃດ ອັນຄານາມັນພໍໃຊ້ໄດ້ບໍ່ເນາະ ຕັດຫຍ້າມື້ນີ້ເນາະ. ໄປນະ ນີ້ຖືວ່າຄັນໂຕນີ້ເນາະ ຄັນນີ້ຖືວ່າສຳເລັດຮຽບຮ້ອຍແລ້ວເນາະ. ມັນກໍຈະປະມານນີ້ເນາະ ກໍຈະຢູ່ປະມານນີ້ແຫຼະ ຄານາທີ່ວ່າຕັດແລ້ວນະ ຫຍ້າມັນກໍຈະເປັນແບບນີ້ເນາະ. ເນາະ ຕອນນີ້ແມ່ນເບື້ອງນີ້ເນາະ ຈະແມ່ນໄຮ່ໂຕນີ້ເນາະ ໄຮ່ນີ້ ໄຮ່ໃຫຍ່ ໄຮ່ທຳອິດເນາະ ຕິດແດນຕິດກັບເຂົາເຈົ້າເນາະ. ຖືວ່າລອບຮຽບຮ້ອຍແລ້ວເນາະ. ມາເບິ່ງຄັນໃຫຍ່ເນາະ ຈອມປວກອັນນີ້ເນາະ. ຖືວ່າທາງນີ້ຍັງບໍ່ໄດ້ຕັດເທື່ອ ຖືວ່າອະນາໄມຮອດແຕ່ຫັ້ນເນາະ ຈະໄດ້ຕັດອ້ອມມາເນາະ ກ່ຽວມາທາງນີ້ເນາະ. ແຕ່ຄັນນີ້ຖືວ່າຕັດສຳເລັດຮຽບຮ້ອຍແລ້ວ ໂຕຄັນສູງເນາະ ສຳເລັດຮຽບຮ້ອຍແລ້ວເນາະ. ທາງເບື້ອງເຮົາເນາະ ເບື້ອງຊ້າຍມືເນາະ ເບື້ອງຂວານີ້ກໍຈະເປັນນາເຂົາເຈົ້າເນາະ. ນາເບື້ອງຊ້າຍມືເນາະ ຕອນນີ້ຈະເປັນນາທີ່ວ່າຕັດໄດ້ແລ້ວເນາະ ຫຍ້າຄານາເນາະ. ອໍ ສະບາຍດີທ່ານຜູ້ຊົມ ຕອນນີ້ກໍຕັດຫຍ້າຄານາຍັງບໍ່ທັນແລ້ວເທື່ອ ຕ້ອງໄດ້ພັກຜ່ອນກ່ອນ ເພາະວ່າອາກາດຮ້ອນໂພດເນາະ ແດດຮ້ອນໂພດ. ຕ້ອງໄດ້ພັກຜ່ອນກ່ອນ ກິນນ້ຳກິນໃນກ່ອນເນາະ. ຕອນນີ້ປະມານ 11 ໂມງຫຍັງເນາະ ອາກາດກໍຮ້ອນແທ້ຮ້ອນອົບເອົ້າ ທ້ອງຟ້າບັນຍາກາດກໍບໍ່ຄ່ອຍຈະລົມມາເດ້ເນາະ. ຕອນນີ້ກໍຢູ່ຈອມປວກຢູ່ກາງທົ່ງນາພຸ້ນແຫຼະເນາະ ຄືທ່ານຜູ້ຊົມເຫັນລະ ພຸ້ນແຫຼະ ກາງນາສີຂຽວພຸ້ນແຫຼະເນາະ. ອາກາດຮ້ອນໂພດ ກໍຈະໄດ້ ຫາກວ່າໄດ້ຕັດຮຽບຮ້ອຍແລ້ວກໍຊິໄດ້ສະເໜີໃຫ້ທ່ານໄດ້ຮັບຊາບອີກບາດໜຶ່ງເນາະ. ຕອນນີ້ກໍຂໍພັກຜ່ອນກ່ອນ ກິນນ້ຳກິນໃນ ແລ້ວກໍຈັກໜ້ອຍອີກຊິໄດ້ສືບຕໍ່ ແຕ່ກໍຍັງບໍ່ຫຼາຍເນາະ ຍັງໜ້ອຍດຽວໄດ໋ເນາະ ຍັງອັນຄັນນາດຽວເນາະ ຍັງບໍ່ຫຼາຍ ເພາະວ່າອາກາດຮ້ອນໂພດ. ແນວໃດກໍຊິແລ້ວ ໃຫ້ມັນແລ້ວຕອນເຊົ້ານີ້ເນາະ. ທ່ານຜູ້ຊົມ ການຕັດຫຍ້າເນາະ ໃນຄາບເຊົ້ານີ້ພໍດີສຳເລັດເສັດສິ້ນລົງເນາະ ສຳເລັດເສັດສິ້ນລົງເນາະ. ພໍດີຈອດພໍດີເລີຍເນາະ. ຕອນນີ້ກໍຄົບຮອບອ້ອມຮອບຈອດເລີຍ ຖືວ່າເບື້ອງຂວາມືນີ້ຈະແມ່ນນາເຮົາເນາະ ນາຂ້າພະເຈົ້າເນາະ. ເບື້ອງຊ້າຍມືຈະແມ່ນນາອ້າຍຄຳຕູນເນາະ ນາອ້າຍຄຳຕູນ. ຖືວ່າເພິ່ນກໍມາຕັດມາຖາງກ່ອນເຮົາ ກ່ອນທີ່ຈະຍາວສ່ຳນີ້ເນາະ ຫຍ້າເນາະ. ຂອງຂ້າພະເຈົ້າກໍພໍດີສຳເລັດເສັດສິ້ນລົງເນາະ. ຕອນນີ້ປະມານສີ່ຫ້າໄຮ່ເນາະ. ແຕ່ທາງເໜືອພີ້ກໍໄຮ່ໃຫຍ່ເນາະ ສຳເລັດຮຽບຮ້ອຍແລ້ວເນາະ ຕອນນີ້ເນາະ. ຖືຄາບສວຍເນາະ ຕອນນີ້ເນາະ. ເອົາລະນະທ່ານຜູ້ຊົມເນາະ ປັດຈຸບັນນີ້ຂ້າພະເຈົ້າກໍຍັງຢູ່ກາງນາຄືເກົ່າເນາະ ເພາະວ່າໃນການຕັດຫຍ້າກໍສຳເລັດເສັດສິ້ນລົງໄປດ້ວຍດີເນາະ. ຖືວ່າອາກາດກໍຮ້ອນໆເນາະ ຕອນນີ້. ໂອ້ ຊິໄດ້ພັກເບຣກກ່ອນເນາະ. ຖືວ່າເປັນແນວໃດກໍຂໍຕິດຕາມກັນໄປເນາະ. ກໍຢ່າລືມກົດໃຈ ກົດໄລ ກົດແຊ ກົດ Subscribe ໃຫ້ແດ່ເນາະ ເພື່ອວ່າຊິເປັນກຳລັງໃຈໃຫ້ຂ້າພະເຈົ້າໃນການເຮັດຄລິບຕໍ່ໆໄປເນາະ. ເຊິ່ງມາຮອດນີ້ກໍເວລາປະມານ 12 ໂມງຫຍັງເນາະ 11 ໂມງ 34 ນາທີກັນແລ້ວ. ມາຮອດນີ້ຖືວ່າຂ້າພະເຈົ້າໃນຄາບເຊົ້າໃນການຕັດຫຍ້າຄານາກໍສຳເລັດເສັດສິ້ນເນາະ ໃນຈຸດທີໜຶ່ງເນາະ ເຊິ່ງຍັງອີກຈຸດທີສອງເນາະ. ກໍຊິພາທ່ານຜູ້ຊົມໄປຮັບຊົມອີກຕໍ່ໄປ. ມາຮອດນີ້ຖືວ່າອຳຄາ ສຸລິນທອງເນາະ ເຊິ່ງຊ່ອງສະບາຍດີບ້ານເຮົາ ຂໍໃຫ້ຕິດຕາມໃນຊ່ອງ YouTube ກໍຊິໄດ້ອຳລາພາຈາກທ່ານຜູ້ຊົມໄປພຽງສ່ຳນີ້ເນາະ. ໂອກາດໜ້າພົບກັນໃໝ່. ມາຮອດນີ້ຂໍກ່າວຄຳວ່າສະບາຍດີ.